ເມື່ອເວົ້າເຖິງນັກປະຕິວັດຜູ້ທີ່ສາມາດກອບກູ້ເອົາເອກະລາດ ແລະ ປະຊາທິປະໄຕມາສູ່ປະເທດຊາດແລ້ວ, ແຕ່ລະທ່ານຕ່າງກໍມີຈຸດພິເສດ, ຄວາມສາມາດ ແລະ ຄວາມໂດດເດັ່ນແຕກຕ່າງກັນໄປ. ແຕ່ສຳລັບທ່ານ ວົງເພັດ ໄຊກະຍາຈົງຕົວ ແລ້ວ, ຖືວ່າເປັນນັກປະຕິວັດຜູ້ໜຶ່ງທີ່ມີອຸດົມຄະຕິອັນສູງສົ່ງ ແລະ ມີຄຸນທາດການເມືອງທີ່ໜັກແໜ້ນ, ບໍ່ຫວັ່ນໄຫວຕໍ່ພາຍຸລົມແດງທີ່ຜ່ານເຂົ້າມາ, ໂດຍຍຶດຖືຫ້າອຸດົມຄະຕິ ຫຼື ທີ່ທ່ານ ວົງເພັດ ເອີ້ນວ່າ ຫ້າຢາ ໃນການປະຕິບັດຕົນຕະຫຼອດມາ. ທ່ານ ວົງເພັດ ໄຊກະຍາຈົງຕົວ ເກີດຢູ່ໃນຄອບຄົວຊາວໄຮ່ຊາວນາ ຢູ່ບ້ານຜາແອ່ນ ເມືອງຄຳ ແຂວງຊຽງຂວາງ ໃນວັນທີ 15 ກັນຍາ 1939 ເຊິ່ງຕັ້ງຢູ່ລະຫວ່າງເຂດເຊື່ອມຕໍ່ລະຫວ່າງເມືອງໜອງແຮດກັບເມືອງຄຳ ແຂວງຊຽງຂວາງ. ໃນເວລາເປັນເດັກນ້ອຍ, ທ່ານ ວົງເພັດ ເປັນຄົນດຸໝັ່ນ, ເປັນຄົນຜູ້ໜຶ່ງທີ່ພໍ່ແມ່ຮັກແພງ ແລະ ບອກໄດ້ໃສ່ຝັງ. ທ່ານ ຈົງຕົວ ຜູ້ເປັນພໍ່ ມັກຈະສັ່ງສອນລູກວ່າ ໃນການດຳລົງຊີວິດ, ລູກບໍ່ຄວນໄປຂໍແຕ່ແນວກິນຂອງເພິ່ນເດີ້, ໃຫ້ລູກໄປຂໍເອົາແຕ່ແນວປູກນຳເພິ່ນເດີ້, ເພາະມັນຈະໄດ້ໝາກຜົນ ແລະ ກິນບໍ່ໝົດ. ຮອດປີ 1952 ພໍ່ຈົງຕົວ ຫົວໜ້າກອງຮ້ອຍ 14 ປະຈຳເມືອງຫຼົງ ກໍໄດ້ເສຍຊີວິດ. ພໍ່ເຖົ້າເພິ່ນສັ່ງວ່າ ເຮັດຫຍັງກະເຮັດ, ອັນນີ້ເພິ່ນເລົ່າສູ່ຟັງເນາະ, ແມ່ນທີໜຶ່ງແມ່ນຫ້າມບໍ່ໃຫ້ໄປຂີ້ລັກ. ອັນນີ້ນີ້ຕາມເພິ່ນເວົ້າສູ່ຟັງເດ້ເນາະ, ເພິ່ນເລົ່າ. ຄັນໄປຂີ້ລັກຂອງຜູ້ອື່ນແມ່ນບໍ່ດີ, ແມ່ນຕ້ອງເອົາໃຈໃສ່ໃນການເຮັດການຜະລິດເນາະ, ເພິ່ນເວົ້າຫັ້ນ. ໃນປີ 1954 ທ່ານ ວົງເພັດ ໄດ້ໄປຮຽນຢູ່ທີ່ຊຳເໜືອໃນໄລຍະໜຶ່ງ. ນະທີ່ນັ້ນ, ທ່ານ ວົງເພັດ ໄດ້ພົບກັບປະທານ ສຸພານຸວົງ ທີ່ໂຮງຮຽນເມືອງຊຳເໜືອ ແຂວງຫົວພັນ, ເຊິ່ງເພິ່ນເວົ້າກັບທ່ານ ວົງເພັດ ວ່າ ຫຼານຈົ່ງຕັ້ງໃຈຮ່ຳຮຽນໃຫ້ໄດ້ ແລ້ວນຳໃຊ້ໃຫ້ເປັນເດີ້ ແລະ ໃຫ້ຫຼານຈື່ເອົາໄວ້ສາມຕົວ ຮ ຄື ຮຽນ, ຮູ້, ເຮັດ, ໃຫ້ໄດ້ເປັນເຈົ້າຂອງປະເທດຊາດ. ນີ້ແມ່ນຄຳເວົ້າຂອງທ່ານປະທານ ສຸພານຸວົງ ທີ່ໄດ້ຝາກຝັງໄວ້ໃນອຸດົມການຂອງທ່ານ ວົງເພັດ ຕະຫຼອດໄປ. ໃນປີດຽວກັນນັ້ນ, ທ່ານ ວົງເພັດ ໄດ້ມີໂອກາດໄປສຶກສາຮ່ຳຮຽນຢູ່ທີ່ປະເທດຫວຽດນາມ, ໂດຍມີທ່ານ ສະໝານ ວິຍະເກດ ພ້ອມຄະນະໄດ້ມາຮັບເອົາ. ທ່ານ ສະໝານ ບອກວ່າ ພວກເຮົາແມ່ນທະຫານຂອງລຸງ ໂຮຈິມິນ ມາຈາກໂຮງຮຽນຫວຽດບັກ. ກ່ອນເດີນທາງໄປຫວຽດນາມ, ທ່ານ ວົງເພັດ ໄດ້ຂໍໄປຢາມແມ່ຂອງເພິ່ນຢູ່ຊຽງຂວາງ ແລະ ໄດ້ພົບທ່ານ ຕູຢາ. ທ່ານ ຕູຢາ ໄດ້ເຕືອນບອກວ່າ ຫຼານເອີຍ, ພວກເຮົາຕ້ອງເປັນເຈົ້າການ, ດຸໝັ່ນ, ຮ່ຳຮຽນ, ມີຈິດໃຈຮັກພໍ່ແມ່, ຄູອາຈານ, ຮັກ ແລະ ນັບຖືການຈັດຕັ້ງເດີ້, ຢ່າຂີ້ຄ້ານ, ຢ່າຂີ້ຕົວະ ແລະ ຢ່າຂີ້ລັກ. ນີ້ແມ່ນຄະຕິທ່ານ ຕູຢາ ຝາກຝັງອຸດົມການໃຫ້ທ່ານ ວົງເພັດ ໄວ້, ຊຶ່ງກົງກັບການຮັກສາ ແລະ ກິນຢາຫ້າເມັດທີ່ທ່ານປະຕິບັດໄດ້. ປີ 1955 ກໍໄດ້ໄປເຂົ້າໂຮງຮຽນປະຖົມຕໍ່ຢູ່ຫວຽດນາມ. ເວລານັ້ນ ໃນລະດູການປີໃໝ່, ສົກຮຽນປີໃໝ່, ປະທານ ໂຮຈິມິນ ມາຢ້ຽມຢາມໂອ້ລົມ. ເພິ່ນເວົ້າວ່າ ພວກຫຼານຈົ່ງຕັ້ງໃຈຮ່ຳຮຽນເນີ. ພວກຫຼານຮ້ອນບໍ່? ຖ້າຮ້ອນ, ໃຫ້ພວກຫຼານປູກຕົ້ນໄມ້ເດີ້. ການປູກຕົ້ນໄມ້ເພື່ອຜົນປະໂຫຍດ 10 ປີ ແລະ ການປູກຄົນແມ່ນເພື່ອຜົນປະໂຫຍດ 100 ປີ. ຢູ່ຫວຽດນາມ, ທ່ານ ວົງເພັດ ໄດ້ຮຽນຕໍ່ຈາກຊັ້ນປະຖົມໃນປີ 1955 ເຖິງປີ 1957 ຫາຊັ້ນມັດທະຍົມໃນປີ 1957 ເຖິງປີ 1959 ແລະ ສ້າງຄູຊັ້ນກາງປີ 1959 ເຖິງ 1962 ທີ່ທຽບເທົ່າກັບໂຮງຮຽນອຸດົມ. ເມື່ອຮຽນສ້າງຄູຊັ້ນກາງຈົນຈົບແລ້ວ, ເພິ່ນຍັງອາໄສຢູ່ຫວຽດນາມຕໍ່ອີກໄລຍະໜຶ່ງ ກ່ອນຈະພາກັນກະກຽມເພື່ອມາຮັບໜ້າທີ່ຢູ່ປະເທດລາວ. ເພິ່ນຫັ້ນໄດ້ໄປຮ່ຳຮຽນຢູ່ຫວຽດນາມນີ້ ກໍຍ້ອນວ່າ ຍ້ອນພໍ່ເຖົ້າຕູ້ແມ່ນພໍ່ຂອງຂ້າພະເຈົ້າ ວ່າໃຫ້ໄດ້ຈັດສົ່ງເພິ່ນໄປຮຽນ. ສະນັ້ນ ອັນນີ້ເປັນໂອກາດດີທີ່ສຸດ ທີ່ວ່າເປັນໂອກາດດີຈາກບ່ອນວ່າເພິ່ນເປັນລູກເນາະ ເກີດຈາກຄອບຄົວທີ່ທຸກຍາກ, ລູກຊາວໄຮ່ຊາວນາ, ບໍ່ເຄີຍເຫັນຕົວໜັງສື, ບໍ່ເຄີຍຮູ້ຕົວໜັງສື, ແມ່ນໄດ້ມີໂອກາດໄດ້ໄປຮ່ຳຮຽນຢູ່ຫວຽດນາມ. ສະນັ້ນ ເພິ່ນໄດ້ຖືເອົາໂອກາດນີ້ ຕັ້ງອົກຕັ້ງໃຈຮ່ຳຮຽນເນາະ ຢູ່ ສສ ຫວຽດນາມເນາະ ອັນນະ. ສະນັ້ນ ເພິ່ນຈຶ່ງກັບກາຍມາເປັນຄູອາຈານຜູ້ທີ່ດີເດັ່ນ, ກາຍເປັນພະນັກງານນຳພາຜູ້ທີ່ດີເດັ່ນ. ຈາກການໃຊ້ເວລາຮັບຟັງ ແລະ ຮຽນຮູ້ຈາກພໍ່, ພໍ່ຕູ້, ຄູອາຈານ ແລະ ຜູ້ນຳປະຕິວັດອາວຸໂສຜູ້ອື່ນໆ, ທ່ານ ວົງເພັດ ໄຊເກີຢາຈົງຕົວ ໄດ້ຫຼໍ່ຫຼອມຕົນເອງໃຫ້ເປັນນັກປະຕິວັດທີ່ຍຶດຖືອຸດົມຄະຕິ ຫຼື ທີ່ທ່ານ ວົງເພັດ ເອີ້ນວ່າ ຫ້າຢ່າ ໃນການປະຕິບັດຕົນຕະຫຼອດມາ. ຫ້າຢ່ານັ້ນແມ່ນ ອົດທົນ, ດຸໝັ່ນ, ຊື່ສັດ, ປະຢັດ ແລະ ການເປັນເຈົ້າການຕົນເອງ. ໜຶ່ງ, ຄວາມອົດທົນ ກໍຄືຄວາມທົນທານຕໍ່ຄວາມທຸກທໍລະມານ, ບໍ່ຍອມທໍ້ຖອຍ ພ່າຍແພ້ຕໍ່ອຸປະສັກຕ່າງໆ ແລະ ອົດທົນ ບໍ່ຍອມຈຳນົນຕໍ່ສັດຕູ. ສອງ, ຄວາມດຸໝັ່ນ ກໍຄືມີຄວາມຫ້າວຫັນໃນການເຮັດວຽກງານຕ່າງໆຢ່າງເປັນປົກກະຕິ, ບໍ່ມີແນວຄິດທໍ້ຖອຍ, ຂີ້ຄ້ານ, ມັກງ່າຍ. ສາມ, ຄວາມຊື່ສັດ ແມ່ນຄວາມທ່ຽງທຳ, ຄວາມຍຸຕິທຳ, ບໍ່ມີອະຄະຕິ, ຄືການບໍ່ຮັກຫຼັງຊັງບຽງ, ຄວາມຈິງໃຈແນ່ນອນ, ການບໍ່ຕົວະຕົນເອງ, ບໍ່ຕົວະຜູ້ອື່ນ ແລະ ບໍ່ຕົວະການຈັດຕັ້ງ, ມີຄວາມເຄົາລົບຕໍ່ລະບຽບກົດໝາຍ, ເວົ້າແທ້ທຳຈິງ, ບໍ່ບິດເບືອນ, ອັນໃດຜິດກໍວ່າຜິດ, ອັນໃດຖືກກໍວ່າຖືກ, ບໍ່ເຫັນແກ່ຜົນປະໂຫຍດສ່ວນຕົວໃນທາງທີ່ບໍ່ຖືກຕ້ອງ. ສີ່, ການປະຢັດ ໃນຄວາມຄິດຂອງທ່ານ ວົງເພັດ ໃນທີ່ນີ້ ບໍ່ໄດ້ໝາຍຄວາມວ່າຕ້ອງຂີ້ຖີ່ ຫຼື ອົດຢູ່ອົດກິນ, ແຕ່ຕ້ອງຮູ້ຈັກອົດອອມ, ຖ້າບໍ່ມີສິ່ງທີ່ຈຳເປັນ ກໍຄວນປະຢັດໃຊ້ປະຢັດຈ່າຍໄວ້. ນອກນັ້ນ, ການປະຢັດຍັງໝາຍເຖິງການຮູ້ຈັກຄິດໄລ່, ຮູ້ຍອມ, ຮູ້ຈັກໃຊ້ສອຍ ເພື່ອໃຫ້ເຮົາມີທຶນຮອນໃນການຍົກລະດັບຊີວິດການເປັນຢູ່ໃຫ້ດີຂຶ້ນ. ຫ້າ, ການເປັນເຈົ້າການຕົນເອງ ໝາຍເຖິງການເປັນເຈົ້າການໃນໜ້າທີ່ທີ່ຖືກມອບໝາຍເພື່ອໃຫ້ມີຜົນສຳເລັດ, ບໍ່ລົດລະໃນຄວາມຮັບຜິດຊອບຂອງຕົນ ແລະ ເປັນຜູ້ຮູ້ຈັກລິເລີ່ມດ້ວຍຕົນເອງ ແບບມີຫົວຄິດປະດິດສ້າງ, ບໍ່ລໍຖ້າແຕ່ຄຳສັ່ງຈຶ່ງເຮັດ. ໃນປີ 1962 ຫຼັງຈາກທ່ານ ວົງເພັດ ໄດ້ກັບຈາກຫວຽດນາມ, ກໍໄດ້ຖືກແຕ່ງຕັ້ງໃຫ້ເປັນຫົວໜ້າສຶກສາແຂວງ, ພ້ອມທັງຮັບຜິດຊອບເປັນຫົວໜ້າໂຮງຮຽນສ້າງຄູຊັ້ນຕົ້ນ ເຂດປົດປ່ອຍພາກເໜືອ, ຊຶ່ງຕັ້ງຢູ່ເຂດປົດປ່ອຍເມືອງງອຍ, ແຂວງຫຼວງພະບາງ. ໃນໄລຍະນັ້ນ, ການຢູ່ກິນຍັງຕົກຢູ່ໃນພາວະຄວາມຫຍຸ້ງຍາກລຳບາກຂາດເຂີນ. ໂຮງຮຽນກໍຕ້ອງໄດ້ຍ້າຍສະຖານທີ່ເລື້ອຍໆ ບໍ່ເປັນປົກກະຕິ ເຊັ່ນ ເບື້ອງຕົ້ນຢູ່ບ້ານເມືອງງອຍ, ຕໍ່ມາໄດ້ຍ້າຍໂຮງຮຽນມາຕັ້ງຢູ່ບ້ານຫາດຈັ້ນ, ຕໍ່ມາກໍໄດ້ຍ້າຍໄປຕັ້ງຢູ່ຖ້ຳກາງ ຢູ່ເໜືອບ້ານເມືອງງອຍ, ຕໍ່ມາກໍຍ້າຍໄປຢູ່ໃນບ້ານວັງແນກ, ປັດຈຸບັນຂຶ້ນກັບເມືອງໂພນທອງ ແຂວງຫຼວງພະບາງ. ເວລານັ້ນ, ທ່ານ ວົງເພັດ ພ້ອມດ້ວຍຄະນະສຶກສາ, ຄະນະຄູອາຈານ ຈຶ່ງໄດ້ຕົກລົງກັນເປັນເອກະພາບວ່າ ພວກເຮົາຕ້ອງໄດ້ເອົາທ້ອງໄປຫາເຂົ້າ, ແປວ່າ ບ່ອນໃດຫາກຍັງມີເງື່ອນໄຂ, ມີຄວາມອຸດົມສົມບູນ, ມີຄວາມສະດວກ ແລະ ມີເຂົ້າກິນ, ຕ້ອງໄດ້ໄປຕັ້ງໂຮງຮຽນຢູ່ບ່ອນນັ້ນ. ສະຫຼຸບສັງລວມແລ້ວ, ການເອົາໃຈໃສ່ຊີ້ນຳນຳພາຂອງທ່ານ ວົງເພັດ ໄຊເກີຢາຈົງຕົວ ຫົວໜ້າຄະນະພັກສຶກສາເຂດພາກເໜືອ, ໄດ້ນຳພາຄະນະຄູອາຈານເຄື່ອນໄຫວຂະຫຍາຍການສຶກສາ ແມ່ນໄດ້ຮັບຜົນດີພໍສົມຄວນ, ເຊິ່ງສະແດງອອກຢູ່ບ່ອນວ່າ ນັບແຕ່ປີ 1964 ເຖິງ 1968 ສາມາດຂະຫຍາຍຄູໃນຂົງເຂດການສຶກສາໄດ້ 300 ກວ່າຄົນ. ກ່ອນຍຶດອຳນາດ, ທ່ານ ວົງເພັດ ໄດ້ໄປປະຊຸມຢູ່ສູນກາງການສຶກສານາຄາວ ເມືອງວຽງໄຊ ແຂວງຫົວພັນ. ກ່ອນຈະກັບຄືນມາແຂວງ, ທ່ານໄດ້ຮັບການຊີ້ນຳຈາກທ່ານ ພູນ ສີປະເສີດ ແລະ ທ່ານ ໄມຈັນຕານ ແສງມະນີ ຢູ່ອຸດົມໄຊ ທີ່ໄດ້ແນະນຳມອບໝາຍໜ້າທີ່ຄວາມຮັບຜິດຊອບໃຫ້ທ່ານ ວົງເພັດ ປະກອບເປັນຄະນະນຳຂອງແຂວງ ແລະ ພ້ອມກັນກະກຽມເນື້ອໃນ ແລະ ບຸກຄະລາກອນໄວ້ ເພື່ອກະກຽມຍຶດອຳນາດຢູ່ແຂວງຫຼວງພະບາງ. ການຍຶດອຳນາດແມ່ນຈະເປັນໄປໃນຮູບແບບບົວບໍ່ໃຫ້ຊ້ຳ, ນ້ຳບໍ່ໃຫ້ຂຸ່ນ, ດັ່ງທີ່ທ່ານປະທານໄກສອນ ພົມວິຫານ ໄດ້ໃຫ້ຄຳແນະນຳ, ໂດຍມີຄວາມໝາຍວ່າ ບໍ່ວ່າຝ່າຍເຮົາ ຫຼື ຝ່າຍກົງກັນຂ້າມກໍຕາມ, ແມ່ນຈະຕ້ອງໄດ້ສຶກສາອົບຮົມ, ປຸກລະດົມໃຫ້ມີແນວຄິດຮັກຊາດ ແລະ ເຫັນແຈ້ງຕໍ່ແນວທາງນະໂຍບາຍຂອງພັກ ແລະ ລັດເຮົາ, ນັ້ນກໍຄືແນວທາງຂອງລະບອບໃໝ່. ໃນວັນທີ 14 ມິຖຸນາ 1975 ກໍປະກາດຍຶດອຳນາດເມືອງປາກອູ, ໂດຍແມ່ນທ່ານ ວົງເພັດ ໄຊເກີຢາຈົງຕົວ ເປັນຫົວໜ້າຍຶດອຳນາດເມືອງປາກອູ ແລະ ໄດ້ຈັດຕັ້ງຄະນະເມືອງມີເຈັດສະຫາຍ. ສ່ວນຫົວໜ້າຄະນະຍຶດອຳນາດຢູ່ເມືອງຫຼວງພະບາງ ແມ່ນທ່ານ ສູນ ແລະ ທ່ານນາງ ຈັນສີ ລັດສະໝີ ພ້ອມດ້ວຍຄະນະເປັນຜູ້ຮັບຜິດຊອບ. ໃນວັນທີ 18 ສິງຫາ 1975 ໄດ້ຍຶດອຳນາດທົ່ວແຂວງຫຼວງພະບາງ. ບົດບາດທີ່ມີຄວາມສຳຄັນສູງອີກຢ່າງທີ່ທ່ານ ວົງເພັດ ໄຊກະຍາຈົງຕົວ ໄດ້ຖືກມອບໝາຍໃຫ້ຮັບຜິດຊອບຫຼັງຈາກຍຶດອຳນາດສຳເລັດແລ້ວ ຢູ່ແຂວງຫຼວງພະບາງ, ເພິ່ນໄດ້ເອົາໃຈໃສ່ບັນຫາສຳຄັນດັ່ງນີ້. ເພິ່ນໄດ້ເຂົ້າພົບເຈົ້າຊີວິດ, ປຶກສາຫາລືກ່ຽວກັບແນວທາງລະບອບໃໝ່. ໜຶ່ງ, ໃຫ້ເອົາແນວທາງການຊີ້ນຳຂອງສະເດັດເຈົ້າສຸພານຸວົງ ເພື່ອລວມກັນທຸກຝ່າຍເປັນນ້ຳໜຶ່ງໃຈດຽວກັນ, ພັດທະນາ, ສ້າງສາປະເທດຊາດ ໂດຍບໍ່ມີການຈຳແນກຊົນຊັ້ນວັນນະ. ສອງ, ຕ້ອງອະນຸລັກຮັກສາວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດລາວ. ສາມ, ພ້ອມກັນປົກປັກຮັກສາສັນຕິພາບໃນທຸກແຂວງ, ທຸກເມືອງ, ທຸກບ້ານ, ທຸກບ່ອນ ຕາມແນວທາງສັນຕິພາບ. ໃນປີ 1975 ຫາປີ 1982 ທ່ານ ວົງເພັດ ຖືກບົ່ງໂຕຈາກກົມການເມືອງສູນກາງພັກ, ແຕ່ງຕັ້ງເປັນເລຂາພັກແຂວງ, ເປັນປະທານສະພາແຂວງຫຼວງພະບາງ. ມາຮອດເດືອນເມສາ 1982 ທີ່ກອງປະຊຸມໃຫຍ່ຄັ້ງທີ 1 ຂອງອົງຄະນະພັກແຂວງຫຼວງພະບາງ, ທ່ານ ວົງເພັດ ໄຊກະຍາຈົງຕົວ ໄດ້ຖືກເລືອກເປັນເລຂາພັກແຂວງ, ເປັນເຈົ້າແຂວງຫຼວງພະບາງ. ເວລານັ້ນ ຫຼວງພະບາງຍັງມີຄວາມຫຍຸ້ງຍາກສັບສົນຫຼາຍ, ເພາະວ່າມີຄົນຢູ່ໃນລະບອບເກົ່າ ແລະ ຄົນໃນລະບອບໃໝ່ຢູ່ນຳກັນ. ທ່ານ ວົງເພັດ ຈຶ່ງໄດ້ຕັດສິນໃຈຫັນເອົາພະນັກງານລົງຮາກຖານປະຊາຊົນບັນດາເຜົ່າ, ຕອນກາງເວັນເປັນພະນັກງານ, ຕອນກາງຄືນເປັນທະຫານ. ບັນຫາທີ່ພົ້ນເດັ່ນ ຊຶ່ງເປັນຜົນສຳເລັດ ແລະ ເປັນບົດຮຽນທີ່ດີໃນການນຳພາຂອງທ່ານ ວົງເພັດ ໄຊກະຍາຈົງຕົວ ແມ່ນໄດ້ມີການປະຊຸມຄົ້ນຄວ້າປຶກສາຫາລືນຳໝູ່ຄະນະໃຫ້ເປັນເອກະພາບກັນ, ແລ້ວມີການໄຈ້ແຍກ ວິເຄາະແຕ່ລະບັນຫາໃຫ້ຈະແຈ້ງ, ແລ້ວຫັນເອົາພະນັກງານລົງປັບປຸງກໍ່ສ້າງຮາກຖານໃຫ້ເຂັ້ມແຂງ, ເປັນຕົ້ນແມ່ນທັບມ້າງແນວຄິດເກົ່າຄອງເດີມທີ່ບໍ່ຈະແຈ້ງ, ບໍ່ສອດຄ່ອງກັບແນວທາງລະບຽບກົດໝາຍ ແລະ ບໍ່ສອດຄ່ອງກັບສິນລະທຳ, ວັດທະນະທຳ, ປະເພນີຂອງປະຊາຊົນບັນດາເຜົ່າ, ລົບລ້າງແນວຄິດຈຳແນກຊົນຊັ້ນ, ລົບລ້າງແນວຄິດສັກດິນາປະຕິການ. ຮອດປີ 1987 88 ທ່ານ ວົງເພັດ ພ້ອມດ້ວຍຄະນະພັກແຂວງ ໄດ້ເປັນເອກະພາບກັນລົງແກ້ໄຂສອງຂອດອ່ອນ ຄື ພະນັກງານອ່ອນເປັນສາເຫດໃຫ້ຂະບວນການອ່ອນ. ດັ່ງນັ້ນ, ຖ້າພະນັກງານດີ, ຂະບວນການກໍຈະດີ. ໃນການແກ້ໄຂສອງຂອດອ່ອນນີ້, ທ່ານ ວົງເພັດ ໄດ້ຮັບການຊີ້ນຳຈາກປະທານໄກສອນ ພົມວິຫານ ແລະ ທຳອິດກໍໄດ້ເອົາເມືອງປາກອູເປັນຈຸດທົດລອງ. ເມື່ອສຳເລັດແລ້ວເມືອງປາກອູ ກໍໄດ້ສະຫຼຸບຖອດຖອນບົດຮຽນ ແລະ ຜັນຂະຫຍາຍຕໍ່ບັນດາເມືອງໃນທົ່ວແຂວງ. ຈຸດພິເສດ ແລະ ຜົນງານອື່ນໆທີ່ສຳຄັນໃນບົດບາດການນຳພາຂອງທ່ານ ວົງເພັດ ໄຊກະຍາຈົງຕົວ ມີ: ໃນຊ່ວງທີ່ມີບັນຫາຂາດແຄນ, ໃນຖານະເປັນເຈົ້າແຂວງ, ທ່ານ ວົງເພັດ ໄຊກະຍາຈົງຕົວ ໄດ້ອະນຸຍາດໃຫ້ມີການຄ້າຂາຍພາຍໃນແຂວງ, ເຊິ່ງເຮັດໃຫ້ບັນຫາຂາດແຄນສະບຽງອາຫານ ແລະ ເຄື່ອງໃຊ້ສອຍຕ່າງໆທີ່ຈຳເປັນໃນຊີວິດປະຈຳວັນຫຼຸດລົງ. ນຳພາໃຫ້ມີການສືບຕໍ່ປົກປັກຮັກສາຮູບປັ້ນ, ອາຄານ ແລະ ສະຖານທີ່ວັດຖຸບູຮານຕ່າງໆ ທີ່ເປັນຫຼັກຖານຂອງປະຫວັດສາດ ແລະ ຊັບສົມບັດຂອງຊາດລາວ, ໂດຍແມ່ນແຮງງານຂອງກຳມະກອນເປັນຜູ້ສ້າງຂຶ້ນໃນເມືອງຫຼວງພະບາງ. ໃນປີ 1995 ເມືອງຫຼວງພະບາງໄດ້ຖືກເລືອກໃຫ້ເປັນເມືອງມໍລະດົກໂລກ ໂດຍອົງການການສຶກສາວິທະຍາສາດ ແລະ ວັດທະນະທຳຂອງສະຫະປະຊາຊາດ ຫຼື ຢູເນສໂກ. ໃນປັດຈຸບັນ, ເມືອງຫຼວງພະບາງໄດ້ກາຍເປັນແຫຼ່ງທ່ອງທ່ຽວທາງວັດທະນະທຳ, ປະຫວັດສາດທີ່ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຈາກທົ່ວໂລກ. ມັນໄດ້ກາຍເປັນແຫຼ່ງລາຍຮັບໃຫ້ແຂວງ, ກໍຄືລາຍຮັບໃຫ້ແກ່ປະເທດຊາດ ແລະ ຍັງເປັນການສ້າງວຽກເຮັດງານທຳໃຫ້ແກ່ປະຊາຊົນເປັນຈຳນວນຫຼາຍ. ນອກຈາກນັ້ນ, ເພິ່ນຍັງໄດ້ນຳພາປະຊາຊົນສົ່ງເສີມການປູກໄມ້ສັກທີ່ສ້າງລາຍໄດ້ ແລະ ວຽກງານໃຫ້ຄົນທ້ອງຖິ່ນເປັນຈຳນວນຫຼາຍຈົນເຖິງປັດຈຸບັນ, ໂດຍແມ່ນປະຕິບັດຄຳຂໍທິດຊີ້ນຳຈາກທ່ານພົນເອກ ຫວໍ ຫງວຽນ ຢາບ ໄດ້ມາຢ້ຽມຢາມແຂວງຫຼວງພະບາງໃນໄລຍະປ່ຽນແປງໃໝ່, ແມ່ນວາລະທ່ານ ວົງເພັດ ໄຊກະຍາຈົງຕົວ ເປັນເຈົ້າແຂວງຫຼວງພະບາງ. ທ່ານ ວົງເພັດ ໄຊກະຍາຈົງຕົວ ໄດ້ລົມກັບທ່ານພົນເອກ ຫວໍ ຫງວຽນ ຢາບ ຢູ່ກ້ອງຕົ້ນຈຳປາ ຢູ່ວັດບ້ານປຸງຫວ່ານ ນະຄອນຫຼວງພະບາງ ແຂວງຫຼວງພະບາງປັດຈຸບັນ. ທ່ານ ວົງເພັດ ໄຊກະຍາຈົງຕົວ ໄດ້ຂໍຄຳຊີ້ແນະຈາກທ່ານພົນເອກ ຫວໍ ຫງວຽນ ຢາບ ວ່າຈະເຮັດວິທີໃດເພື່ອພັດທະນາແຂວງຫຼວງພະບາງ. ທ່ານນາຍພົນຕອບວ່າ ໂອ ສະຫາຍວົງເພັດ ຕັ້ງຄຳຖາມຍາກແທ້. ແຕ່ວ່າພວກເຮົາເອົາຈັ່ງຊີ້ບໍ? ພວກເຮົາປະຕິບັດຕາມທ່ານປະທານໂຮຈິມິນໄດ້ກ່າວໄວ້ວ່າ ເພື່ອຜົນປະໂຫຍດ 10 ປີ ໃຫ້ປູກໄມ້, ເພື່ອຜົນປະໂຫຍດ 100 ປີ ໃຫ້ປູກຄົນ. ໃຫ້ເອົາຄຳເວົ້າເພິ່ນມາຜັນຂະຫຍາຍເນີ. ມາໃນປີ 2005 ເນື່ອງໃນໂອກາດວັນຄ້າຍວັນເກີດທ່ານພົນເອກ ວໍ ຫງວຽນ ຢາບ ຄົບຮອບ 95 ປີ, ທ່ານ ວົງເພັດ ໄຊກະຢາຈົງຕົວ ກໍໄດ້ນຳເອົາໄມ້ສັກທີ່ໄດ້ຢູ່ໃນເວລານັ້ນ, ໄມ້ມີອາຍຸ 20 ປີ ມາເຮັດໂຊຟາ ພ້ອມສະຫຼັກວ່າ ທ່ານພົນເອກ ວໍ ຫງວຽນ ຢາບ. ທີ່ວ່າເພິ່ນໄດ້ຮ່ຳຮຽນຢູ່ຫວຽດນາມ ແນວຄິດຂອງປະທານໂຮຈິມິນເນາະ, ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວ ກໍຄືປະຊາຊົນຫວຽດນາມນີ້ ແມ່ນປູກປ່າເນາະ, ປູກປ່ານີ້ໄລຍະ 10 ປີ, ແຕ່ປູກຄົນນີ້ໄລຍະ 100 ປີ. ສະນັ້ນນະ ເພິ່ນໄດ້ເອົາທິດສະດີຕົວນີ້ເລີຍ, ທິດຊີ້ນຳຂອງປະທານໂຮນີ້ມາໝູນໃຊ້. ສະນັ້ນເພິ່ນຈຶ່ງລະດົມໃຫ້ປະຊາຊົນເນາະ ໄປປູກປ່າເນາະ, ປູກປ່າ 10 ປີ ເຂົາເຈົ້າກໍມີລາຍຮັບແທ້ເນາະ. ອັນນີ້ນີ້ໄດ໋. ທີສອງມາ ເພິ່ນກໍສົ່ງເສີມໃຫ້ລູກ, ໂດຍສະເພາະລູກຂອງເພິ່ນ, ໃຫ້ລູກຫຼານຂອງເຜົ່າມົ້ງ ແລະ ເຜົ່າຕ່າງໆຂອງພວກເຮົານີ້ ຈັດສົ່ງໄປເຂົ້າໂຮງຮຽນເນາະ. ເວລາເພິ່ນເປັນເຈົ້າແຂວງ ຫຼືວ່າເປັນການນຳຢູ່ໃນຂັ້ນສູນກາງພວກເຮົາ ເພິ່ນນີ້ກໍໄດ້ໄປສົ່ງເສີມຊຸກຍູ້ໃຫ້ລູກຫຼານໄດ້ເຂົ້າຮ່ຳຮຽນເນາະ. ອັນນີ້ມີແຕ່ຮຽນເທົ່ານັ້ນ, ມີຄວາມຮູ້ເທົ່ານັ້ນ ມັນຈຶ່ງຊ່ວຍພັດທະນາ. ພາຍຫຼັງທີ່ທ່ານ ວົງເພັດ ໄຊກະຢາຈົງຕົວ ຖືກແຕ່ງຕັ້ງສັບຊ້ອນຍົກຍ້າຍຈາກແຂວງຫຼວງພະບາງມາປະຈຳການ ແລະ ຊີ້ນຳຢູ່ອົງການຈັດຕັ້ງຂັ້ນສູນກາງ, ໂດຍໄດ້ຮັບຕຳແໜ່ງ ປີ 1991 ເຖິງ 1994 ເປັນຮອງປະທານສູນກາງແນວລາວສ້າງຊາດ, ຊີ້ນຳວຽກຊົນເຜົ່າ. ປີ 1992 ເຖິງປີ 2002 ເປັນຮອງປະທານສະພາແຫ່ງຊາດ, ຊີ້ນຳກຳມາທິການຊົນເຜົ່າ ແລະ ແກ້ໄຂບັນຫາຊົນເຜົ່າ. ປີ 1996 ເຖິງປີ 2006 ເປັນປະທານຄະນະກຳມະການກວດກາສູນກາງພັກ, ຊີ້ນຳວຽກງານກວດກາພັກ ແລະ ກວດກາລັດ. ປີ 1997 ເຖິງປີ 2011 ເປັນປະທານສູນກາງສະຫະພັນກຳມະບານລາວ, ຊີ້ນຳວຽກກຳມະບານທົ່ວປະເທດລາວ. ວຽກງານທີ່ພົ້ນເດັ່ນໃນໄລຍະນັ້ນແມ່ນ: ໜຶ່ງ, ໄດ້ນຳພາລົງກໍ່ສ້າງຮາກຖານການເມືອງ ແລະ ແກ້ໄຂວຽກງານສະພາບການທີ່ເກີດຂຶ້ນໃນເຂດຊົນເຜົ່າຢູ່ແຂວງຫຼວງພະບາງ, ແຂວງວຽງຈັນ, ແຂວງໄຊຍະບູລີ, ແຂວງບໍລິຄຳໄຊ ແລະ ແຂວງຄຳມ່ວນ. ຂ້າພະເຈົ້າເຄີຍໄດ້ຮ່ວມວຽກນຳທ່ານ ວົງເພັດ ໄຊກະຢາຈົງຕົວ ຄືປີ 1991 ຫາປີ 1994 ເຊິ່ງໃນເວລານັ້ນແມ່ນເພິ່ນໄດ້ຍົກຍ້າຍມາຈາກແຂວງຫຼວງພະບາງ ໂດຍຮັບການແຕ່ງຕັ້ງຈາກພັກລັດຖະບານ ໃຫ້ມາເປັນຮອງປະທານສູນກາງແນວສ້າງຊາດ. ເພິ່ນນີ້ເອົາວຽກງານໂຄສະນາສຶກສາອົບຮົມແນວຄິດນະ ໄປຮອດບ່ອນໃດກໍຖືວ່າໄດ້ເອົາໃຈໃສ່ປຸກລະດົມແນວຄິດຈິດໃຈຂອງພະນັກງານທະຫານ ຂອງປະຊາຊົນ ໂດຍອີງໃສ່ມູນເຊື້ອຕົວຈິງຂອງທ້ອງຖິ່ນຮາກຖານນັ້ນ, ຄວາມຮຽກຮ້ອງຕ້ອງການຢູ່ບ່ອນນັ້ນ ວ່າຕ້ອງການຜະລິດຫຍັງ, ຕ້ອງການປູກຫຍັງ, ຢາກໄດ້ອັນໃດ, ແລ້ວເພິ່ນກໍໄດ້ຊອກຄົ້ນເອົາມູນເຊື້ອຂອງການຈັດຕັ້ງບ່ອນນັ້ນ ຂອງປະຊາຊົນຢູ່ທ້ອງຖິ່ນນັ້ນ ເພື່ອມາອະທິບາຍ ແລ້ວກໍປຽບທຽບໃສ່ແນວທາງນະໂຍບາຍ, ໂດຍສະເພາະແມ່ນເພິ່ນເນັ້ນວ່າເຮົາຕ້ອງເພິ່ງຕົນເອງ, ກຸ້ມຕົນເອງ ແລະກໍສ້າງຄວາມເຂັ້ມແຂງດ້ວຍຕົນເອງ ໃຫ້ເປັນເຈົ້າການເນາະ ຕໍ່ການພັດທະນາສ້າງສາ. ເພາະວ່າເຮົາໄດ້ເປັນເຈົ້າລະບອບແລ້ວ, ເປັນເຈົ້າຂອງປະເທດຊາດແລ້ວ, ເປັນເຈົ້າຕົນເອງແລ້ວ, ມີສິດເຕັມຕົວ. ສະນັ້ນລະ ປະຊາຊົນຕ້ອງຕື່ນຕົວ, ຕ້ອງເຂົ້າໃຈ, ຕ້ອງຮັບຮູ້ຕໍ່ແນວທາງນະໂຍບາຍນີ້ລະ ຖືວ່າຕ້ອງເປັນເຈົ້າການໃນການພັດທະນາ ແລະ ບໍ່ໃຫ້ມີການລໍຖ້າເອື່ອຍອີງໃສ່ການຈັດຕັ້ງພາກລັດເບື້ອງດຽວ. ປະເທດຊາດອັນນີ້ຖືວ່າແມ່ນຂອງພວກເຮົາໝົດທຸກຄົນ, ເຮົາຕ້ອງພ້ອມກັນເຮັດໃຫ້ມັນສອດຄ່ອງກັບແນວທາງຂອງພັກເຮົາທີ່ວ່າ ລັດ ແລະ ປະຊາຊົນຕ້ອງພ້ອມກັນເຮັດ, ພ້ອມກັນພັດທະນາ. ອັນນີ້ມັນອັນທີ່ເດັ່ນທີ່ເຫັນວ່າເພິ່ນພະຍາຍາມໂຄສະນາສຶກສາອົບຮົມນະ. ສອງ, ໄດ້ຊີ້ນຳນຳພາຄົ້ນຄວ້າສ້າງນິຕິກຳ, ຍຸດທະສາດ, ວຽກງານກວດກາ ແລະ ອອກຂໍ້ກຳນົດວ່າດ້ວຍການຈັດຕັ້ງການເຄື່ອນໄຫວຂອງຄະນະກວດກາສູນກາງພັກສະໄໝທີ 6 ແລະ 7 ແລະ ສ້າງຫຼັກສູດບຳລຸງກວດກາໃນໄລຍະສັ້ນ, ສ້າງບົດບັນທຶກການຮ່ວມມືວຽກງານກວດກາກັບຄະນະກວດກາສູນກາງພັກຄອມມູນິດຫວຽດນາມ. ສາມ, ເພິ່ນໄດ້ສ້າງນິຕິກຳ ເປັນຕົ້ນ ກົດໝາຍ ແລະ ລະບຽບກຳມະບານໄດ້ຮັບຜົນສຳເລັດ, ໄດ້ຊີ້ນຳນຳພາສ້າງລະບຽບ ແລະ ຂໍ້ແຂ່ງຂັນຂອງກຳມະບານຂຶ້ນ, ນັ້ນກໍຄື ສອງດີ ແລະ ຫ້າເປັນເຈົ້າ, ໄດ້ຮັບຜົນສຳເລັດ ແລະ ໄດ້ຜັນຂະຫຍາຍໃນທົ່ວປະເທດມາຈົນເຖິງປັດຈຸບັນ. ທ່ານ ວົງເພັດ ນີ້ເປັນພະນັກງານສະມາຊິກພັກຜູ້ໜຶ່ງທີ່ປອດໃສຂາວສະອາດເນາະ, ອັນນີ້ ລະເປັນຄົນທີ່ຊື່ສັດ, ເປັນຄົນທີ່ເຂັ້ມງວດໃນການປະຕິບັດລະບຽບຂອງພັກ ແລະ ກົດໝາຍຂອງລັດ. ລະເປັນຜູ້ໜຶ່ງທີ່ໄດ້ປະຕິບັດແນວທາງຕ້ານ ແລະ ສະກັດກັ້ນການສໍ້ລາດບັງຫຼວງນີ້ແຫຼະເນາະ. ອັນນີ້ ສະນັ້ນນະ ໃນເວລາເພິ່ນເປັນປະທານຄະນະກຳມະການກວດກາ ເພິ່ນໄດ້ເອົາໃຈໃສ່ທີ່ສຸດໃນການກວດກາເນາະ, ບໍ່ວ່າການຄຸ້ມຄອງນຳໃຊ້ແຫຼ່ງທຶນຂອງລັດ, ຂອງພັກລັດ, ການປະຕິບັດລະບຽບຂອງພັກເນາະ. ສະນັ້ນເພິ່ນກໍສາມາດກວດກາໄດ້ຫຼາຍກໍລະນີເນາະ, ຫຼາຍກໍລະນີ. ແລະ ໃນສິ່ງທີ່ເພິ່ນໄດ້ປະຕິບັດຜ່ານມານະ ເຮົາເຫັນວ່າບັນຫາທີ່ມັນເດັ່ນນີ້ ເຫັນວ່າຄວາມຮັບຜິດຊອບຂອງເພິ່ນນີ້ສູງຫຼາຍ, ຮັບຜິດຊອບສູງ, ຊຶ່ງໜ້າທີ່ທີ່ສູນກາງພັກມອບໄປຫຍັງໃຫ້ເພິ່ນນີ້ ເພິ່ນກິກີ້ຊີ້ນຳເຮັດໃຫ້ມັນຫຼອດໜ້າທີ່ແທ້ໆ ເປັນຕົ້ນແມ່ນເປັນຫ່ວງເປັນໃຍນຳຊີວິດການເປັນຢູ່ຂອງປະຊາຊົນ ຂອງພົນລະເມືອງ ຄືຂ້າພະເຈົ້າເວົ້າ ໄປຢ້ຽມຢາມບ່ອນໃດບ່ອນໃດ ກໍແມ່ນວ່າຕ້ອງລະດົມໃຫ້ເຂົາເຈົ້າເປັນຜູ້ປູກໄມ້ ເປັນຜູ້ທຳການຜະລິດຫຍັງນັ້ນ. ນອກຈາກນັ້ນລະ ຄວາມຍຸຕິທຳ ປະຊາຊົນມີການຮ້ອງຟ້ອງ ຮ້ອງຄຳສະເໜີມາ ຂໍຄວາມເປັນທຳຢູ່ນຳພວກເຮົານີ້ ລາວນັ່ງເປັນປະທານກອງປະຊຸມເລີຍ ຕ້ອງແກ້ແບບນັ້ນແກ້ແບບນີ້ ຖືວ່າສຳເລັດຫຼາຍບັນຫາທີ່ບໍ່ຍຸຕິທຳ ວ່າຊັ້ນຊະ. ອີງໃສ່ອາຍຸກະສຽນ ແລະ ຕາມລະບຽບລັດຖະກອນ, ໃນປີ 2011 ທ່ານ ວົງເພັດ ໄຊເກີຢາຈົງຕົວ ໄດ້ຮັບນະໂຍບາຍຈາກພັກລັດ ໂດຍໄດ້ຮັບບຳນານ. ພາຍຫຼັງທີ່ທ່ານ ວົງເພັດ ໄດ້ຮັບບຳນານແລ້ວ, ເພິ່ນຍັງໄດ້ສືບຕໍ່ຕິດຕາມ, ກວດກາ ແລະ ຊຸກຍູ້ໃຫ້ທິດຊີ້ນຳຄອບຄົວ, ລູກຫຼານ ໃນການຈັດຕັ້ງປະຕິບັດໂຄງການ 2+3 ຕາມເນື້ອໃນຂອງມະຕິສະໄໝທີ 5 ຂອງຄະນະບໍລິຫານງານສູນກາງພັກ. ທ່ານ ວົງເພັດ ໄດ້ນຳພາລູກຫຼານພາຍໃນຄອບຄົວ ພ້ອມກັນນຳພາແຜນການໂຄງການປູກໄມ້ສັກ ທີ່ເພິ່ນໄດ້ເລີ່ມນຳພາສົ່ງເສີມໃນສະໄໝທີ່ເພິ່ນເປັນເຈົ້າແຂວງຫຼວງພະບາງ ໃນປີ 1988 ຢູ່ທີ່ບ້ານຫ້ວຍໂຄດ ເມືອງຊຽງເງິນ ແຂວງຫຼວງພະບາງ. ເລີ່ມແຕ່ປີ 2008 ມາເຖິງປັດຈຸບັນ, ທ່ານ ວົງເພັດ ໄຊເກີຢາຈົງຕົວ ໄດ້ມີແຜນໂຄງການ ແລະ ເຄື່ອນໄຫວຈັດຕັ້ງປະຕິບັດໃນການປູກໝາກເກົາ ເພື່ອເປັນນ້ຳມັນກາຊວນໃສ່ລົດ, ເຊິ່ງມີສະມາຊິກປະຊາຊົນບັນດາເຜົ່າໃນຫົກແຂວງພາກເໜືອ, ມີປະຊາຊົນບັນດາເຜົ່າເຂົ້າຮ່ວມເປັນສະມາຊິກໄດ້ 8,000 ກວ່າຄອບຄົວ. ມາຮອດປີ 2020 ມີຕົວເລກໂດຍປະມານ ສາມາດສ້າງເມັດເງິນໃຫ້ສະມາຊິກໂຄງການມີລາຍຮັບຈາກການຂາຍແກ່ນໝາກເກົາຫຼາຍກວ່າ 18 ຕື້ກີບ. ທ່ານ ວົງເພັດ ໄຊເກີຢາຈົງຕົວ ໄດ້ສ້າງຄອບຄົວກັບນາງ ເກົາທໍ ຢູ່ທີ່ບ້ານເມືອງງອຍ ໃນປີ 1966 ກ່ອນໄດ້ຍ້າຍຄອບຄົວມາຢູ່ເມືອງ ແລະ ແຂວງຫຼວງພະບາງ. ມີລູກນຳກັນທັງໝົດເກົ້າຄົນ, ຊາຍເຈັດ, ຍິງສອງຄົນ ຄື ທ້າວ ມີໄຊ, ນາງ ໄມຊີ, ທ້າວ ຊົມຊື່ນ, ທ້າວ ບຸນຍືນ, ທ້າວ ໄຊຊະນະ, ທ້າວ ຄຳສຸກ, ທ້າວ ສົມບູນ, ນາງ ວຽງນະຄອນ ແລະ ທ້າວ ບຸນຈັນ. ວົງຕະກຸນຂອງທ່ານ ວົງເພັດ ໄຊເກີຢາຈົງຕົວ ມີສາຍກ່ຽວກັນກັບທ່ານ ຕູ້ຢາ ໄຊຈູ ວີລະຊົນແຫ່ງຊາດຈາກກອງພັນທີ 2 ເຊິ່ງເປັນພໍ່ທ່ານນາງ ປານີ ຢາທໍຕູ້ ເຊິ່ງມີສັກເປັນອາວຂອງທ່ານ ຈົງຕົວ ພໍ່ຂອງທ່ານ ວົງເພັດ. ດັ່ງນັ້ນ, ທ່ານ ວົງເພັດ ໄຊເກີຢາຈົງຕົວ ຈຶ່ງເອີ້ນທ່ານນາງ ປານີ ຢາທໍຕູ້ ວ່າ ອາ. ວົງຕະກຸນ ແລະ ເຄືອຍາດຂອງທ່ານ ວົງເພັດ ໄຊກະຍາຈົງຕົວ ມີຫຼາຍທ່ານທີ່ເຮັດວຽກນຳພັກລັດ ເຊັ່ນ ທ່ານ ຕູ້ຢາ ໄຊຈູ ພໍ່ຂອງທ່ານນາງ ປານີ ຢາທໍຕູ້ ວິລະຊົນແຫ່ງຊາດ ເປັນຄະນະບັນຊາກອງພັນທີ 2 ນຳພາຜ່າວົງປິດລ້ອມຂອງສັດຕູຢູ່ທົ່ງໄຫຫີນ ແຂວງຊຽງຂວາງ. ທ່ານ ຈົງຕົວ ຢາ ພໍ່ຂອງທ່ານ ວົງເພັດ ໄຊກະຍາຈົງຕົວ ເປັນຫົວໜ້າກອງຮ້ອຍ 14 ປະຈຳການເມືອງຫຼົງ ໄດ້ຮັບໃບຍ້ອງຍໍໃນການປະຕິບັດໜ້າທີ່ດ້ວຍຄວາມອົດທົນ, ເດັດດ່ຽວ, ປະຊາຊົນຮັກແພງ ແລະ ເຊື່ອຖື. ທ່ານນາງ ປານີ ຢາທໍຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານ ພົນຈັດຕະວາ ບຸນສູງ ຢາທໍຕູ້ ຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ພະລາທິການກອງທັບປະຊາຊົນປະຕິວັດລາວ. ວົງຕະກຸນຂອງທ່ານ ວົງເພັດ ໄຊກະຍາຈົງຕົວ, ທ່ານ ຢົງລື ປູເຄົ້າ, ທ່ານ ຕົງຄື ຢົງລື ລຸ້ນໜຶ່ງ, ທ່ານ ເຢຍເກົ້າ ຕົງຄື ລຸ້ນສອງ, ໜຶ່ງ, ທ່ານ ຈົງຕົວ ເຢຍເກົ້າ ລຸ້ນສາມ, ນາງ ໄໝ ຢາຈົງຕົວ ລຸ້ນສີ່, ທ່ານ ເຢຍທົ່ງ ຢາຊົງຕົວ ລຸ້ນສີ່, ທ່ານ ອຸດົມ ໜໍຈໍ ຢາຈົງຕົວ ລຸ້ນສີ່, ທ່ານ ວົງເພັດ ໄຊກະຍາຈົງຕົວ ລຸ້ນສີ່, ທ່ານ ວົງພອນ ຢາຈົງຕົວ ລຸ້ນສີ່, ທ່ານ ວາເຊັງ ຢາຈົງຕົວ ລຸ້ນສີ່, ນາງ ຊີ ຢາຊົງຕົວ ລຸ້ນສີ່, ທ່ານ ປາເຢ ຢາຈົງຕົວ ລຸ້ນສີ່, ນາງ ໄມ ຢາຈົງຕົວ ລຸ້ນສີ່, ທ່ານ ວາ ຢາຈົງຕົວ ລຸ້ນສີ່, ທ່ານ ໄຊຈູ ຢົງລື ລຸ້ນໜຶ່ງ, ທ່ານ ຕູ້ຢາ ໄຊຈູ ລຸ້ນສອງ, ໜຶ່ງ, ທ່ານນາງ ດວງໃຈ ຢາທໍຕູ້ ລຸ້ນສາມ, ສອງ, ທ່ານ ຄຳເບັງ ຢາທໍຕູ້ ລຸ້ນສາມ, ສາມ, ທ່ານນາງ ປານີ ຢາທໍຕູ້ ລຸ້ນສາມ, ສີ່, ທ່ານພັນເອກ ອານົງ ຢາທໍຕູ້ ລຸ້ນສາມ, ຫ້າ, ທ່ານພົນຈັດຕະວາ ບຸນສູງ ຢາທໍຕູ້ ລຸ້ນສາມ, ຫົກ, ທ່ານນາງ ດວງມະນີ ຢາທໍຕູ້ ລຸ້ນສາມ, ທ່ານ ຈື່ວາ ຢາຈົງຕົວ ລຸ້ນສີ່. ອາໄລຮັກພໍ່ ວົງເພັດ ສຸດດວງໃຈ, ພໍ່ຈາກໄປແຕ່ຄົງໄວ້ໃຫ້ສັນເສີນ, ຄຸນຄວາມດີມີຜົນງານຮັບໃຊ້ຊາດ. ປວງປະຊາຊາດຈາລຶກໄວ້ຊົ່ວນິລັນ. ລູກໆຂໍຈົດຈຳຄຳພໍ່ສອນ, ເກີດເປັນລາວຕ້ອງຮັກຊາດ ແລະ ປະຊາ. ຫ້າຢ່າງພໍ່ຕັ້ງໝັ້ນລູກຈື່ບໍ່ລືມລາ. ອົດທົນ, ດຸໝັ່ນ, ເປັນເຈົ້າການຕົນເອງພໍ່ສອນມາ, ທັງຊື່ສັດ, ປະຢັດ, ໃຫ້ຈຳໄວ້ເດີລູກເດີ. ມາວັນນີ້ສຸດອາໄລ, ນ້ຳຕາໄຫຼ, ບໍ່ມີພໍ່ຢູ່ຄຽງກາຍ, ແຕ່ພໍ່ຈະຢູ່ໃນດວງໃຈລູກຫຼານຊົ່ວນິລັນ. ຄຸນຄວາມດີທີ່ພໍ່ສ້າງ, ລູກຫຼານຂໍຈຳໝັ້ນ, ຈະສັນສ້າງຄວາມດີງາມດັ່ງພໍ່ສັ່ງ. ບັດນີ້ຂໍໃຫ້ດວງວິນຍານພໍ່ຈົ່ງໄປສູ່ສວງສະຫວັນ, ໄປສູ່ພົບພານບ່ອນທີ່ດີມີສຸກ. ຢ່າເປັນທຸກຫ່ວງໃຍວຽກບ້ານເມືອງ, ເລື່ອງມູນເຊື້ອພວກລູກຂໍສັນຍາຈະຕັ້ງຕໍ່, ປະຕິບັດຕາມຫ້າຢ່າງພໍ່ໄດ້ສອນໄວ້ກ່ອນຈາກໄປ.